ສະບາຍດີພໍ່ແມ່ພີ່ນ້ອງປ້ອງປາຍເບິດສຸຄົນເນາະ FC ທາງຊ່ອງບ່າວພູມບ້ານນາເນາະ. ມື້ນີ້ບ່າວພູມບ້ານນາກະຊິມາຕາມແນວທາງໃຫ້ພີ່ນ້ອງຄືເກົ່າເນາະ ສຳລັບຫວຍລາວພັດທະນາເນາະຄັບເນາະ ງວດວັນທີ 11 ເດີພີ່ນ້ອງເດີ. ກະມາໝູນພ້ອມໆກັນເນາະ ຂ້າງບົນ 469 ຂ້າງລ່າງອອກ 64 ກະຖືວ່າປັງເນາະພີ່ນ້ອງເນາະ. ນີ້ເຂົ້າທີສີ່ 46 64 ເຂົ້າຕົວກັບພີ່ນ້ອງ ນີ້ກະຖືວ່າປັງເນາະ 46 64 ເນາະ ນີ້ກະຖືວ່າປັງເດີພີ່ນ້ອງເດີ ສຳລັບແນວທາງເຮົາເນາະນີ້. ເພາະສະນັ້ນກະໄປກັນຕໍ່ເນາະ ສ່ວນທີ່ໂຕບ່າວພູມມັກນີ້ບໍ່ເຂົ້າເນາະ 49 ມັນອອກ 64 ເພາະວ່າເກົ້າກັບຫົກກະໂຕດຽວກັນເນາະພີ່ນ້ອງເນາະ. ຖ້າໄປເປັນຄໍຫວຍກະຊົງຊິປັງຢູ່ດອກພີ່ນ້ອງນະ. ນີ້ເນາະ 46 64 ເຂົ້າທີ່ຕົວກັບເນາະ. ເພາະສະນັ້ນກະໄປກັນຕໍ່ເນາະ ງວດວັນທີ 13 ເດີພີ່ນ້ອງເດີ ບາດນີ້. 13 ກຸມພາເນາະພີ່ນ້ອງເນາະ ສຳລັບສູດວ່າຊິເດີນດີຕໍ່ເນື່ອງບໍ່ເນາະພີ່ນ້ອງ. ສຳລັບສູດເດັ່ນສາມໂຕມາໜຶ່ງໂຕເນາະ 13 2 69 ລາວພັດທະນາເນາະພີ່ນ້ອງເນາະ. ນີ້ ຢ່າງຕົວເລກກະເປັນພຽງແນວທາງເນາະພີ່ນ້ອງເນາະ ມີເຂົ້າແລ້ວກະມີຫຼຸດເດີພີ່ນ້ອງເດີ. ນີ້ ມັກກະຕາມ ບໍ່ມັກກະເລື່ອນຜ່ານເນາະ ບ່າວກະໃຫ້ເພື່ອເປັນແນວທາງເທົ່ານັ້ນເນາະພີ່ນ້ອງ. ສຳລັບເດັ່ນ ເດັ່ນສາມໂຕມາໜຶ່ງໂຕເນາະ ວິທີຫາຕົວເດັ່ນກະບໍ່ໄດ້ຍາກດອກພີ່ນ້ອງ ສຳລັບສູດລາວພັດທະນາເນາະ. ນີ້ ມັນອອກເນາະ 469 ແມ່ນບໍ່ ຫ້ານີ້ ແລ້ວກະສູນນີ້ ເຮົາກະໄດ້ເດັ່ນຫ້ານີ້ເນາະ. ນີ້ສຳລັບງວດວັນທີ 13 ນີ້ເດັ່ນຫ້າພີ່ນ້ອງນີ້ ນັບເພີ່ມແຕ້ມຫົກນີ້ ກະສີ່ນີ້ເນາະ. ນີ້ສຳລັບເດັ່ນຫ້າກັບຫົກເນາະພີ່ນ້ອງເນາະ. ນີ້ສຳລັບຕົວເດັ່ນເນາະ ໃຫ້ເດັ່ນຫ້າກັບຫົກນີ້ ເດັ່ນຫ້າກັບຫົກເດີພີ່ນ້ອງເດີ. ນີ້ສຳລັບແນວທາງເນາະ ງວດວັນທີ 13 ນີ້ເນາະພີ່ນ້ອງເນາະ. ບາດນີ້ກະມາຈັບຄູ່ນຳກັນເນາະພີ່ນ້ອງ. ເດັ່ນຫ້າກັບຫົກ ຖ້າຈັບຄູ່ແລ້ວກະຊິໄດ້ຢູ່ 10 ຫາງພີ່ນ້ອງ ກະຊິມີຢູ່ເນາະ. ຖ້າຈັບກະ ຖ້າຫາມາ 50 51 53 54 58 ຖ້າຫົກມາ 60 61 63 64 68. ອັນນີ້ຄືຊຸດເລກວິນເນາະ ວິນມັນພີ່ນ້ອງ ທີ່ເອົາມາຈັບຄູ່ເນາະ. ນີ້ເນາະ ນີ້ ບາງເທື່ອອາດຊິວິນອາດຊິມານຳກັນກະໄດ້ເດີພີ່ນ້ອງ. ສຳລັບເດັ່ນໃຫ້ເດັ່ນຫ້ານະ. ນີ້ກະເປັນພຽງແນວທາງເນາະພີ່ນ້ອງເນາະ ມັກກະຕາມ ບໍ່ມັກກະເລື່ອນຜ່ານເດີພີ່ນ້ອງເດີ. ສຳລັບຄລິບນີ້ກະຝາກພີ່ນ້ອງປ້ອງປາຍຊ່ວຍກົດໄລ ກົດແຊ ກົດຕິດຕາມບ່າວພູມບ້ານນານີ້ເດີພີ່ນ້ອງເດີ. ສຳລັບຄລິບນີ້ກະສະຫວັດດີຄັບ.